ກໍຖືວ່າປ່ຽນແປງໄປຫຼາຍຢູ່. ໂດຍ ງາມຂຶ້ນກວ່າເກົ່າ. ອັນນີ້ ຕົວນີ້ນະເນາະ ຕົວນີ້ບໍ່ ອັນນີ້ບໍ່ປະຕິເສດ ບໍ່ຖຽງຕົວນີ້. ໂອ້ຍ ງາມທັງແມ່ ງາມທັງລູກຢູ່ນີ້ເນາະ. ເຖິງແມ່ນວ່າ ໃຜເດ້ຊິມີຂ່າວດີກວ່າກັນນີ້ເນາະ. ແລ້ວບໍ່ແພ້ລູກເລີຍ. ຄືຊິບໍ່ແພ້ລູກແລ້ວ. ເຫິງບໍ່ໄດ້ ເຫິງບໍ່ໄດ້ຊິມີຂ່າວດີ. ເອີ ຍັງບໍ່ຮູ້ ຍັງບໍ່ຮູ້. ມີວີ່ແວວແລ້ວບໍ່ ຫຼືວ່າໃດໆ? ຊິຕອບແທນຕົວນີ້ຕໍ່ໄປຮອດເດືອນ 8 ເດືອນ 9 ຊິຮູ້ ຖ້າ FC ລຸ້ນພ້ອມກັນວ່ານ້ອງເດືອນຊິມີບໍ່. ກໍຖາມເບິ່ງ ກໍວ່າເລື່ອງ ໂດຍ ແຕ່ວ່າເລື່ອງລາວນັ້ນນີ້ກະ ເຮົາກໍພໍອັນໄດ້. ເອົ້າ ອາຍເລີຍ ເບິ່ງກັນຄ່າລະບາດນີ້ ເບິ່ງວ່າເພິ່ນພົບພໍ້ກັນແບບໃດ ທາງນ້ອງເດືອນເພິ່ນພ້ອມອີ່ຫຼີລະບໍ່ ຫຼືວ່າຈັ່ງໃດຫັ້ນນະ. ໂດຍ ຖ້າວ່າມີຂ່າວດີກະຍິນດີນຳເນາະ. ເອົາ ພີ່ນ້ອງເອີຍ ມາຕໍ່ກັນອີກເນາະ ພົບພໍ້ກັນຕອນແລງໆ ພີ່ນ້ອງເອີຍ. ປາໂທ້ ບັນຍາກາດຕອນນີ້ກະ 4 ໂມງ ແຕ່ວ່າຕາເວັນນີ້ ປາໂທ້ ຍັງສ່ຳປະມານ 3 ໂມງ ພີ່ນ້ອງເອີຍເນາະ. ຍາມໄຮ່ຍາມນາຊ່ວງນີ້ກະ ຕາເວັນກະຄ່ອນຂ້າງຈະນານຄ່ຳແດ່ ພີ່ນ້ອງເອີຍເນາະ ບໍ່ຄືຊ່ວງຍາມແລ້ງປານໃດ. ຕອນນີ້ກະຍັງຢູ່ທີ່ບ້ານເຮືອນຊານຂອງເອື້ອຍວຽງເພິ່ນຢູ່ເດີ ພີ່ນ້ອງເດີ ຍັງບໍ່ທັນໄດ້ກັບ ພີ່ນ້ອງເອີຍເນາະ. ໂອ້ ທັງນ້ອງເດືອນ ແລ້ວກະເອື້ອຍວຽງເນາະ ສະບາຍດີເດີ. ຮ້ອນຂະໜາດເນາະ. ໂດຍ ມາຊວນນ້ອງເດືອນກັບເອື້ອຍວຽງເມືອດຳນາຊ່ອຍ. ໄດ້ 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 ເອີ ໄດ້ຊື່ບໍ່ຈັກດອກ. ໄດ້ອີ່ຫຼີ ໄດ້ອີ່ຫຼີ ໄດ້ອີ່ຫຼີ. ເອີ ແມ່ນບໍ່ເນາະ? ຄືບໍ່ຄືແທ້ບາດນີ້ເນາະ. ຄືຊິບໍ່ ຊິໄປດຳໄຮ່ດຳນາອີກບາດນີ້ເນາະ. ເອີ ໄປຄືເກົ່າເນາະ. ເອີ ໄປຄືເກົ່າບໍ່? ແມ່ນ. ເອີ ໄປຄືເກົ່າ. ໂດຍ ແມ່ນວ່າຍັງບໍ່ລືມລະວ່າເນາະ. ຍັງເນາະ ລືມຈັ່ງໃດອາຊີບຕົວເອງ ຍັງບໍ່ໄດ້ລືມຄືເກົ່າ. ເອີ ໄປດຳຢູ່ແຖວໃດຊະຊ່ວງນີ້? ແຖວບ້ານຕົວເອງ. ວັນໜຶ່ງເທົ່າໃດເພິ່ນໃຫ້ເອື້ອຍ? ຢູ່ພີ້ນະ ວັນລະແສນແລ້ວເນາະ. ແມ່ນ ວັນລະແສນ. ໂດຍ ເອີ ຖ້າວ່າເມືອດຳຢູ່ທາງບ້ານບໍ່ແສນເດ້ຊະ? 200,000. 200,000 ໂອ້ ຄືຄ່າໂຕແພງແທ້ບາດນີ້. ຫຼາຍຊິວ່າເຈົ້າຂອງວັນລະແສນເນາະ ເອົາເມືອດຳຢູ່ພຸ້ນວັນລະ 200,000 ພີ່ນ້ອງເອີຍ. ໂອ້ໂທ້ ບໍ່ທຳມະດາເດີຊະອັນນີ້ເນາະ. ເບິ່ງ ມາຂຶ້ນທາງນີ້ກ່ອນພີ່ນ້ອງເອີຍ. ອັນນີ້ທາງເອື້ອຍເພິ່ນກໍອ້ອມໄວ້ຢູ່ພີ່ນ້ອງເອີຍເນາະ. ໂດຍ ເອີ ຊິໄດ້ອອກງ່າຍຢູ່ບໍ່ນີ້ເອື້ອຍ? ໂດຍ ມາ ງ່າຍແຫຼະ ເອີ ອອກຢູ່ ອອກ ຍັງຊິອອກຢູ່ບໍ່? ແມ່ນ ອອກຢູ່ ເອີ ມີໃສ່ ເຂົາວ່າອ້ອມຮົ້ວອ້ອມຫຍັງຫັ້ນເນາະ. ໂດຍ ເຂົາວ່າໄດ້ອ້ອມຮົ້ວອ້ອມຫຍັງກໍເອົາອອກກໍໄດ້ອັນນີ້ນະ ຫຼືວ່າເຮັດໄມ້ພະນັກໃສ່ບໍ່? ໂທ້ ພີ່ນ້ອງເອີຍ ແຕ່ວ່າເລື່ອງເຮືອນເລື່ອງຊານນີ້ຍັງງາມຄືເກົ່າພີ່ນ້ອງເອີຍເນາະ. ໂດຍ ຍັງບໍ່ມີຫຍັງປ່ຽນແປງ ປ່ຽນແປງແຕ່ນີ້ແຫຼະ ນີ້ເພິ່ນເພີ່ມຄວາມງາມເຂົ້າໄປອີກເນາະ. ເພິ່ນເພີ່ມຄວາມງາມເຂົ້າໄປອີກ ກໍຄືໄພຫຼານບາດນີ້ພີ່ນ້ອງເອີຍເນາະ. ເອີ ຄັກແລ້ວບາດນີ້. ແລ້ວບ່າວແສນກໍມາມື້ນີ້ກໍຂອງຝາກຂອງຕ້ອນກໍນີ້ແລ້ວເນາະ. ໂດຍ ບໍ່ເປັນຫຍັງ ໃຈເດີ ເປັນ ບໍ່ມີຫຍັງກໍມາໄດ້. ຕົ້ມຂະໜົມແຫຼະ ປີ້ງໄກ່ເຊໂນ. ໂດຍ ຂອງຝາກຂອງຕ້ອນເນາະ. ໂດຍ ແຕ່ວ່າທາງອັນນ້ອງເດຊິນເພິ່ນບໍ່ຢູ່ເນາະ. ແມ່ນ ຄ່ຳແລ້ວຈັກໜ້ອຍກະເພິ່ນມາແລ້ວນະ ບ່າວມາສົ່ງ. ເພິ່ນມານອນຢູ່ພີ້ບໍ່ເອື້ອຍ ຫຼືວ່າແນວໃດ? ມາ ເພາະວ່າເອື້ອຍວ່າຊິໄປດຳນາມື້ເຊົ້ານີ້ ແລ້ວບັດນີ້ບໍ່ໄດ້ໄປ. ອໍ ວ່າຊິໄປດຳນາ. ແມ່ນ ຊ່າງເພິ່ນມາໃສ່ຕິດຕັ້ງໄຟ ກໍເລີຍບໍ່ໄດ້ໄປ. ເອີ ໂອ້ ຄືແດງແລ້ວ ໄໝ້ກັນເນາະ ໄໝ້ກ່ອນເນາະ. ໂດຍ ບໍ່ໄດ້ຖາມແລ້ວບໍ່ຈັກອັນນີ້ເນາະ. ຮະ ມີແຕ່ຖາມແຫຼະ ເບິດໄດ້ຖາມແລ້ວວ່າ. ຖາມໂລດເດີ ມີຫຍັງກໍຖາມໂລດ. ໂອ້ ນ້ຳນີ້ເຢັນຄັກເນາະ. ໂດຍ. ແຊ່ຕູ້ເຢັນພີ່ນ້ອງເອີຍ. ໂດຍ. ຕູ້ອອກຕູ້ເຢັນກໍຍັງເຢັນຄືເກົ່າເນາະ. ແມ່ນ ຍັງເຢັນຄືເກົ່າ. ຕາມປົກກະຕິນະ. ແຕ່ວ່າທາງນ້ອງເດືອນເພິ່ນຍັງບໍ່ຮູ້ເນາະ ບັດນີ້ວ່າຊິໄປເຮັດວຽກມື້ໃດເນາະ. ແມ່ນ ຍັງບໍ່ຮູ້. ໂດຍ. ສະແດງວ່າມາຢູ່ບ້ານແບບບໍ່ຮູ້ວ່າຊິໄປມື້ໃດ. ແມ່ນ. ຖ້າແບບ ບໍ່ມີກຳນົດເນາະ. ແມ່ນ ບໍ່ມີກຳນົດ. ຍັງບໍ່ຮູ້. ເປັນຈັ່ງໃດຈັ່ງວ່າບໍ່ມີກຳນົດເອີຍ ບັດນີ້? ກະຢາກແບບວ່າມີເຂົາຈ້າງດຳໄຮ່ດຳນາກໍໄປດຳນາກ່ອນຫັ້ນນະ. ໂຕນີ້ໄປກ່ອນບໍ່? ແມ່ນ ມັນມີວຽກມີງານຢູ່ແຖວນີ້ ກໍໄປແຖວນີ້ກ່ອນ ເພື່ອຢູ່ກັບແມ່. ມັງໂຕຍ. ໂດຍ. ມີຫຍັງບາດນີ້ ຕັດພາບມາອີກ ບໍ່ຮູ້ອີກພີ້ບາດນີ້ເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ. ມື້ນີ້ກະມາແວະມາຫຼິ້ນນຳເອື້ອຍວຽງ ແລ້ວກະນ້ອງເດືອນພີ່ນ້ອງເນາະ. ໂດຍ. ບໍ່ໄດ້ມາຢ້ຽມມາຢາມແຕ່ດົນ ແລ້ວກະມາຖາມໄຖ່ ໂດຍ ຖາມຂ່າວຖາມຄາວຫັ້ນແຫຼະພີ່ນ້ອງ. ກະບໍ່ໄດ້ມີຫຍັງດອກ ມາໃຫ້ເພິ່ນມື້ນີ້ກະນີ້ແຫຼະ ແນວຕ້ອນກະ ປີ້ງໄກ່ໃຫຍ່ ປີ້ງໄກ່ເຊໂນ. ໂອ້ ດົນແລ້ວບໍ່ໄດ້ກິນ ນ້ອງບໍ່ໄດ້ມາກໍບໍ່ໄດ້ກິນເດ້. ນີ້ ໄດ້ກິນແລ້ວມື້ນີ້ນະ ປີ້ງໄກ່ ປີ້ງໄກ່ມີແຈ່ວພ້ອມ. ລ້ຽງໄກ່ແລ້ວໄວ້ຂາຍເອື້ອຍ. ໂດຍ. ເນາະ ໂອ້ ຈະໄດ້ຂາຍດີແທ້ພີ່ນ້ອງເອີຍເນາະ. ແມ່ນ. ລ້ຽງຢູ່ເອື້ອຍກະສອງສາມໂຕ ຕາຍແດ່. ແມ່ນ ລ້ຽງຢູ່. ແຕ່ເອື້ອຍບໍ່ມີຄອກບໍ່ມີຫຍັງ ລ້ຽງປ່ອຍໄວ້ເລີຍ ເອື້ອຍຊື້ໄວ້ຢູ່. ຖາມນ້ອງເດືອນເມື່ອກີ້ນີ້ວ່າເມືອຢູ່ວ່າຊັ້ນ ດຳນາ ເຂົາຢ້ານດຳບໍ່? ບໍ່ ດຳແລ້ວເດ້. ແຕ່ວ່າຢ້ານດຳເນາະ. ເຮັດວຽກນີ້ ໂອ້ຍ ຕາກແດດນີ້ ດຳໄດ໋ພີ່ນ້ອງເນາະ. ໂອ້ຍ ດຳບໍ່ເປັນຫຍັງດອກນ້ອງເອີຍ ເຮັດຕະຫຼອດ. ແມ່ນ. ສູ້ໄຫວຢູ່ແລ້ວເນາະ. ໂດຍ ສູ້ໄຫວຢູ່ແລ້ວ ເຄີຍເຮັດ. ແມ່ນ ໜັກກວ່ານີ້ກໍຍັງສູ້. ບໍ່ຫຼາຍຢ່າງ ເອື້ອຍລາວໃຫ້. ແມ່ນ. ເນາະ ຈະໄດ້ ແຕ່ເອື້ອຍແມ່ໄດ້ກິນນະ. FC ຈົນເວົ້າເນາະ. ແມ່ນ. ໂອ້ຍ ວ່າ ເວົ້າຫາເຮັດເອົາເນາະ ບໍ່ແມ່ນແບບເວົ້າແລ້ວກໍມັນຫຍັງມັນຕາມໃຈຫຍັງປະມານນີ້ຫັ້ນນະ. ບັດນີ້ ໂດຍ. ບັດນີ້ບໍ່ໄດ້ນັ້ນປານໃດແລ້ວວ່າດຽວນີ້. ໂດຍ. ຄືຊຸມື້ນີ້ໄດ້. ແມ່ນ. ຍັງນັ້ນຢູ່ແລ້ວວ່າ ບໍ່ໄດ້ຄິດຫຍັງຫຼາຍແລ້ວວ່າດຽວນີ້. ບໍ່ໄດ້ຄິດຫຍັງຫຼາຍແລ້ວ. ລູກກໍໄປຫາເງິນຫາຄຳ ກໍພໍໄດ້ໃຊ້ນຳລູກ. ກໍເອື້ອຍກໍຢູ່ພີ້ກໍໄປຮັບຈ້າງດຳໄຮ່ດຳນານະ. ຈຳບ້ານຈຳເມືອງແລ້ວຊຸມື້ນີ້ເນາະ. ໂດຍ ຄືບ້ານຄືເມືອງແມ່ໄຄແນ່ເນາະ. ໄຄແນ່ແລ້ວ. ເຮືອນຊານກະ ແມ່ນ ແລ້ວເບິດແລ້ວເນາະ. ໂດຍ. ຕໍ່ເຕີມໄປ ມັກງາມກະເຕາະ ກໍອອກ ກໍອອກເນາະ. ໂດຍ. ກໍໄດ້ວ່າງາມກະກໍອອກໄປໜ້ອຍເນາະ. ໂດຍ. ເອົາເຕີມໄປ ເຮົາຫາໄດ້ກະ ໂດຍ ພໍເຕີມໄປເທື່ອເລັກເທື່ອນ້ອຍ. ໂດຍ. ທີ່ວ່າຍັງຢູ່ຕອນນີ້ກະຄືອັນຫ້ອງນ້ຳເນາະ. ແມ່ນ ຍັງຫ້ອງນ້ຳ. ຫ້ອງນ້ຳ ແລ້ວກໍກັບເຮືອນຄົວເນາະ. ແມ່ນ. ມີແຜນຢູ່ບໍ່ວ່າຊິເຮັດຢູ່ບໍ່? ມີຢູ່. ມີທໍ່ໄວ້ແລ້ວ ແຕ່ງົບເບິດແລ້ວ ບໍ່ມີແນວເຮັດຕໍ່. ເບິດແລ້ວ? ແມ່ນ ເບິດແລ້ວ. ເພາະວ່າເຮັດໃຫ້ແມ່ຕູ້ນຳ. ໂອ້ ແມ່ຕູ້ໄປໃສບໍ່ໄດ້ ແລ້ວເພິ່ນກໍບໍ່ມີ ມັນ ນ້ອງກໍເຫັນຢູ່ຕິເຮືອນແມ່ຕູ້ນະ. ເປັນຈັ່ງໃດ ອັນແມ່ຕູ້ນະ? ແບບວ່າກໍກິນຢາທຸເລົາຕະຫຼອດ ແຕ່ຈ່ອຍໄດ໋ຕອນນີ້ນະ. ບໍ່ໄດ້ຄືແຕ່ເກົ່າລະ ຈ່ອຍເນາະ ປີນີ້ນະ. ຈ່ອຍແຮງ. ແລ້ວເອື້ອຍເດ້ຊະ ກໍຍັງຕໍ່ຢາຄືເກົ່າບໍ່ຊຸມື້ນີ້? ເອື້ອຍກໍກິນຢູ່ຕະຫຼອດ ກິນຢູ່ເລີຍ ກິນຕະຫຼອດແຫຼະ ເອື້ອຍກໍໄດ້ ກິນຢາປະຈຳເລີຍເນາະ. ແມ່ນ ຂາດແລ້ວກໍຄືແບບບໍ່ໄດ້ມີສີມີໄຮຫັ້ນແຫຼະ. ຂາດກໍບໍ່ໄດ້ ກິນແລ້ວກໍ ບໍ່ ແຕ່ກີ້ເອື້ອຍວຽງບໍ່ໄດ້ແບບນີ້ໃດເນາະ. ໂດຍ ແມ່ນ ບໍ່ໄດ້ແບບນີ້ ຖືວ່າປ່ຽນແປງໄປຫຼາຍຢູ່. ໂດຍ. ງາມຂຶ້ນກວ່າເກົ່າ. ອັນນີ້ຕົວນີ້ນະເນາະ ຕົວນີ້ບໍ່ ອັນນີ້ບໍ່ປະຕິເສດ ບໍ່ຖຽງຕົວນີ້. ແມ່ນ. ໂດຍ ງາມທັງແມ່ ງາມທັງລູກ ແມ່ນ ອີ່ຫຼີເນາະ. ເຖິງແມ້ວ່າ ໃຜເດ້ຊິມີຂ່າວດີກວ່າກັນນີ້ເນາະ. ແລ້ວບໍ່ແພ້ລູກເລີຍ. ຄືຊິບໍ່ແພ້ລູກແລ້ວ. ເຖິງບໍ່ໄດ້ ເຖິງບໍ່ໄດ້ຊິມີຂ່າວດີ. ເອົາ ຍັງບໍ່ຮູ້. ຍັງບໍ່ຮູ້. ມີວີ່ແວວແລ້ວບໍ່ ຫຼືວ່າໃດໆ? ເອົາເນາະ. ໂດຍ ມາເປັນໂສດມາດົນແລ້ວເດ້ເນາະ. ໂດຍ. ຈັກປີໄດ້ນ້ອງເດືອນ? 18 ແລ້ວ. ເຈົ້າ 18 ບໍ່? ໂດຍ. 18 ພີ່ນ້ອງເນາະ. ໂດຍ. ເປັນຈັ່ງໃດເລື່ອງຄອບເລື່ອງຄົວ ຄິດແລ້ວບໍ່ດຽວນີ້ ຫຼືວ່າຍັງຢູ່? ເອົາເນາະ ເປັນຈັ່ງໃດກໍຖາມເບິ່ງເນາະ ບໍ່ໄດ້ວ່າຢາກໄປດົນ. ຖາມໂລດເນາະ ບໍ່ເປັນຫຍັງ. ຄິດຫັ້ນແຫຼະ ຄັນມີຜູ້ເບິ່ງຜູ້ແຍງກໍເອົາແລ້ວເພິ່ນວ່າ ມີຄົນດູແລແລ້ວ. ມີແລ້ວບໍ່? ມີໃນໃຈແລ້ວບໍ່ດຽວນີ້? ຖ້າວ່າສົມມຸດວ່າມີເພິ່ນເອົາ ເພິ່ນມີຄົນຊິເອົາກໍຊິເອົາຢູ່ບໍ່ເນາະ? ແມ່ນ ເອົາ. ອັນນີ້ຄືສົມມຸດເນາະ. ຈັກວ່າເພິ່ນມີໄວ້ແລ້ວກໍບໍ່ຮູ້ຄືກັນ. ເວົ້າຊື່ໆ. ກະມີແລ້ວຫວາ ບໍ່ ຫຼືວ່າຍັງບໍ່ມີ? ໂອ້ຍ ຍັງຄາໃຈ. ໂອ້ຍ ຍັງຄາເດ້ນີ້. ສົມມຸດນີ້ຍັງຢູ່ເດ້ເນາະ. ສົມມຸດນີ້ຍັງບໍ່ໄດ້ປານໃດເນາະ ຢາກຖາມເບິ່ງຫັ້ນນະ ເປັນຈັ່ງໃດ? ໂອ້ຍ ທາງນີ້ກໍພໍໄດ້ຂ່າວແວ່ວໆແລ້ວນະ ກໍຊິວ່າຢູ່ນະ. ແມ່ນ ຕອນນີ້ຍັງຕອບບໍ່ໄດ້. ຄລິບຂ້ອຍຍັງແຄ້ນຄຳເຂົ້າຢູ່ນີ້. ຈັກຊິແຄ້ນຫຍັງໄດ້ບາດນີ້. ຕອນນີ້ຍັງຕອບບໍ່ໄດ້ເນາະ ເດືອນວ່າ ແມ່ຊິຕອບແທນ ຕອນນີ້ຕໍ່ໄປຮອດເດືອນ 8 ເດືອນ 9 ຊິຮູ້ ຖ້າ FC ລຸ້ນພ້ອມກັນວ່ານ້ອງເດືອນຊິມີບໍ່. ກໍຖາມເບິ່ງ ກໍວ່າເລື່ອງ ໂດຍ. ແຕ່ວ່າເລື່ອງລາວນັ້ນນີ້ກໍ ເຮົາກໍພໍອັນ ຄ່າວໆເນາະ. ຄ່າວໆຢູ່ນະ ກໍເລີຍມາຖາມທາງນ້ອງເພິ່ນເບິ່ງ. ໂດຍ. ວ່າທາງນ້ອງເພິ່ນພ້ອມອີ່ຫຼີບໍ່ ຫຼືວ່າແນວໃດຊີ້ນະ ໂດຍ ກໍເລີຍມາຖາມເບິ່ງເນາະ. ໂດຍ. ແບບພົບພໍ້ແບບໃດເນາະ ພົບພໍ້ກັບເພິ່ນແບບໃດ? ຮະ? ເອົ້າ ອາຍເລີຍ ເພິ່ນກໍຄາແລ້ວບາດນີ້. ຢູ່ກໍຖາມໄປນີ້ໄລ່ແລ້ວລະ ຄາແລ້ວບາດນີ້ເນາະ. ເອົ້າ ເນາະ ກໍເວົ້າຕາມເຫດ ຕາມນັ້ນແຫຼ້ວ ຕາມເລື່ອງມັນນັ້ນແຫຼ້ວເນາະ. ແມ່ນ. ເພາະວ່າເຮົາກໍພໍຮູ້ຄ່າວໆວ່າຢູ່ນຳ ໂດຍ ຊ່ອງບ່າວລາວເພິ່ນນັ້ນແຫຼະ ພີ່ນ້ອງເນາະ. ໂດຍ. ກໍເລີຍວ່າມາຖາມເບິ່ງວ່າເພິ່ນພົບພໍ້ກັນແບບໃດ ທາງນ້ອງເດືອນເພິ່ນພ້ອມອີ່ຫຼີລະບໍ່ ຫຼືວ່າຈັ່ງໃດຫັ້ນນະ. ໂດຍ. ຖ້າວ່າມີຂ່າວດີກະຍິນດີນຳເນາະ. ແມ່ນ. ຢູ່ນຳບ່າວລາວຫັ້ນແຫຼະເນາະ. ເປັນຈັ່ງໃດເອື້ອຍ ເປັນຈັ່ງໃດ? ໂດຍ ທາງເດືອນ ນ້ອງເດືອນເພິ່ນບໍ່ຕອບເລີຍ ເພິ່ນບໍ່ເວົ້າຫຍັງເລີຍ. ເວົ້າເອງກໍໄດ້ ນ້ອງເດືອນກໍ ໃຫ້ທາງນ້ອງລາວໄດ້ບອກ. ແມ່ນ ໃຫ້ນ້ອງເດືອນບອກໂລດ. ເອົາແອບ ໄປພົບໄປພໍ້ໄປໄດ້ເນາະ ພົບພໍ້ກັນແບບໃດ ກັບທາງຜູ້ໃຫຍ່ທີ່ວ່າເພິ່ນຕິດຕໍ່ມານະ? ໃນຄລິບບ່າວລາວ. ອໍ ໃນຄລິບບ່າວລາວ. ແມ່ນ. ເພິ່ນເຄີຍມາແບບຖາມແບບໃດ ຫຼືວ່າໃດໆ ແບບໃດ ລອງເວົ້າສູ່ຟັງເບິ່ງກວ່ານີ້ເນາະ. ມັນຍັງ ຍັງ ຍັງ ລອງເວົ້າສູ່ຟັງເບິ່ງດູເອື້ອຍ ເວົ້າສູ່ຟັງເບິ່ງແດ່ວ່າມັນ ແມ່ນ ຍັງບໍ່ເຄີຍມາ ແຕ່ແບບວ່າເອົາຫຼິ້ນແອັບຫຼິ້ນລາຍຊີ້ນະ ເອົາເບີລາຍນຳບ່າວລາວນະ. ເອົາເບີນ້ອງເດືອນ ແລ້ວກໍໂທໄປຫາກັນຊີ້ນະ ລົມກັນ. ແບບວ່າທາງບ່າວລາວເພິ່ນເຄີຍມາຖາມເລື່ອງຄອບຄົວຊີ້ບໍ່? ແມ່ນ. ແລກໆເນາະ ຄອບຄົວ ແລ້ວນ້ອງເດືອນວ່າ ເພິ່ນຖາມວ່າ ອັນ ຖ້າສົມມຸດມີຄົນຢາກເອົາ ມີຄົນຢາກດູແລເບິ່ງແຍງຊີ້ນະ. ນ້ອງເດືອນແບບວ່າເຂີນເນາະ ບໍ່ແມ່ນບໍ່ກ້າເວົ້າ ແຕ່ວ່າເພິ່ນເຂີນ ແລ້ວກໍພ້ອມບໍ່ຊີ້ນະ. ກໍພ້ອມ ແບບວ່າຄັນເພິ່ນບໍ່ລັງກຽດເຮົາ ຫຼືວ່າບໍ່ຕິເຮົາທຸກຍາກຊີ້ນະ ບໍ່ລັງກຽດ ແລ້ວກໍຮັກແພງຄອບຄົວ. ນ້ອງເດືອນກໍເວົ້າແບບນີ້ ຮັກແພງແມ່ລູກນ້ອງ ພ້ອມຊິດູແລເບິ່ງແຍງ. ແລ້ວນ້ອງເດືອນວ່າ ພ້ອມຊິເອົາ ເພິ່ນກໍວ່າຈັ່ງຊີ້. ແລ້ວວັນນີ້ເພິ່ນກໍຂໍເຟສຂໍລາຍນຳບ່າວລາວ ແລ້ວເພິ່ນກໍທັກມານະ. ທັກມາໂອ້ລົມ ແມ່ນ ຄຸຍກັນເນາະ. ແມ່ນ ຄຸຍກັນ. ຕອນນີ້ເພິ່ນຢູ່ໃສເກາະ? ຍັງບໍ່ເຫັນໜ້າເພິ່ນເລີຍ. ຢູ່ໃສເກາະ? ຢູ່ຕ່າງປະເທດແຫຼະນະ. ອໍ ແຕ່ວ່າໄດ້ລົມກັບເພິ່ນບໍ່? ໄດ້ລົມ ກໍມີແຕ່ລູກແຫຼະ ກໍບໍ່ໄດ້ເຫັນດອກ ບໍ່ໄດ້ລົມຫຍັງເອື້ອຍ. ເຂົາເຊັດລົມກັນນະເນາະ ໄດ້ລົມຊື່ໆ ຍັງບໍ່ໄດ້ເຫັນໜ້າຕາກັນ. ວ່າຄຸຍສື່ສານກັນກ່ອນເນາະ. ແມ່ນ. ແລ້ວເພິ່ນວ່າຈັ່ງໃດ? ເວົ້າແນວໃດກັນແດ່ ຊິ ໂອ້ຍ ອັນນັ້ນບໍ່ ຫຼືອັນນີ້ ຕົກລົງນີ້ໄຜເຂີນນີ້ເນາະ? ຮະ? ຈັກໄດ້ວ່າ ບໍ່ວ່າໃສກໍຖາມບໍ່ເປັນເດ້ ຖາມໄປຊີ້ນະ ເນາະ. ຖ້າວ່າຖາມ ຖ້າວ່າກ່ຽວກັບເລື່ອງລາວເປັນແນວອື່ນນີ້ ຈວດໆປານນັ້ນເນາະ. ໂອ້ຍ ກໍຖາມໄປຊິ ເຮົາກໍແບບບໍ່ຖາມ ບໍ່ເປັນປານໃດ. ໂດຍ ບໍ່ເປັນຫຍັງ. ເຮົາກໍຖາມນັ້ນ ພໍຄ່າວໆຫັ້ນແຫຼະ. ໂດຍ ຖາມໂລດ ເພາະວ່າບ່າວແສນກະ ອັນຫຍັງກໍມີພະຄຸນທາງນ້ອງເດືອນຄືກັນ ແລ້ວກໍທາງເອື້ອຍເນາະ ກໍຖາມວ່ານ້ອງເດືອນ ຊີວິດນ້ອງເດືອນຊິເປັນໄປແບບໃດຊີ້ນະ ແບບວ່າໄປໄດ້ດີບໍ່ ເອົາກັບໃຜ ສ້າງຄອບຄົວກັບໃຜ ກໍຕ້ອງຖາມ. ກໍໄດ້ມາຖາມເບິ່ງ. ແມ່ນ ກໍຖາມໄດ້ ບໍ່ເປັນຫຍັງຫັ້ນນະ. ບໍ່ແມ່ນວ່າຢາກຮູ້ເລື່ອງສ່ວນໂຕອີ່ຫຍັງເດ້ພີ່ນ້ອງ. ໂດຍ ເຮົາຢາກຖາມທີ່ໄປທີ່ມາເບິ່ງກ່ອນຫັ້ນນະ ວ່າ ບໍ່ເປັນຫຍັງ ເປັນແບບໃດເນາະ. ຄືເຮົາກໍໃນນາມທີ່ວ່າເຄີຍມາຊ່ອຍເນາະ. ແມ່ນ ເຄີຍຊ່ອຍ ແມ່ນ ເລື່ອງເຮືອນເລື່ອງຊານເລື່ອງນ້ອງເຮືອນເພິ່ນນີ້ແຫຼະ. ຖ້າວ່າມີຂ່າວນັ້ນນີ້ ເຮົາກໍມາຖາມເບິ່ງຫັ້ນນະ. ແມ່ນ ບ່າວແສນກໍມີສິດຖາມ ແລ້ວກໍ ກະຢາກຮູ້ເລື່ອງລາວຫັ້ນແຫຼະເນາະ ເວົ້າໄປກະຢາກຮູ້ຄວາມເປັນຢູ່ຫັ້ນແຫຼະເນາະ ວ່າຊິໄປຕໍ່. ເພິ່ນໄດ້ດີ ເຮົາກະ ແມ່ນ ດີໃຈນຳເນາະ. ໂດຍ ຈັ່ງຊີ້ຫັ້ນແຫຼະ ແລ້ວກະຍັງບໍ່ຮູ້ດອກເນາະ ວ່າເພິ່ນຊິເອົາແທ້ບໍ່ຫັ້ນນະ ຫຼືວ່າເພິ່ນຕ່າງຊິຊ່ວຍເຫຼືອເຮົາ ຫຼືວ່າຕ່າງເພິ່ນແບບວ່າຊິຊ່ວຍເຫຼືອ ຢາກດູແລເບິ່ງແຍງ ແບບຊ່ວຍເຫຼືອ ໃນເຮົາທຸກຍາກ ເພິ່ນອີ່ຕົນສົງສານ ກະອີກແບບໜຶ່ງ ກະຍັງບໍ່ຮູ້ໃຈເພິ່ນ ເພາະວ່າເຮົາຍັງບໍ່ເຫັນເພິ່ນເດ້. ກະ ຕ້ອງ ແມ່ນ ຄຸຍກັນໄປກ່ອນ. ແມ່ນ ຍັງບໍ່ຮູ້ ລາງເທື່ອເພິ່ນອີ່ຕົນສົງສານ ຫຼືວ່າເພິ່ນຊິເອົາເປັນຄອບຄົວ ນີ້ກະຍັງຕັດສິນໃຈບໍ່ໄດ້ ເພາະວ່າເຮົາກະຍັງບໍ່ຮູ້ຈິດໃຈເພິ່ນເດ້. ເພາະວ່າເພິ່ນກໍຢູ່ໄກ. ລົມກັນໄປກ່ອນເນາະ. ແມ່ນ ໂດຍ. ແລ້ວເພິ່ນຊິມາບໍ່? ເພິ່ນຊິມາບໍ່? ເພິ່ນວ່າ ວ່າຊິມາ ແຕ່ຊິມາເດືອນ ປະມານເດືອນ 8 ເດືອນ 9 ນັ້ນແຫຼະ. ເດືອນ 8 ເດືອນ 9 ຕອນນີ້ກໍເດືອນ ເດືອນ 6 ເດືອນ 6 ເນາະ. ໂດຍ. ເດືອນທ້າຍ ເດືອນສາກົນບໍ່? ແມ່ນ ເດືອນ 8 ເພິ່ນວ່ານະ ຄືວ່າ ເດືອນ 8 ນີ້ເຮົານີ້ແຫຼະ. ເດືອນ 8 ເຮົານີ້ແຫຼະ. ດຽວນີ້ກໍເດືອນ 6 ຕອນນີ້ເນາະ. ໂດຍ. ເດືອນ 6 ອີກ 2 ເດືອນ. ແຕ່ກໍຍັງບໍ່ໄດ້ຕົກລົງອີ່ຫຍັງດອກ. ເພິ່ນມາແລ້ວເພິ່ນຊິກ່ອນ ເບິ່ງກັນກ່ອນເນາະ ເບິ່ງກັນໄປກ່ອນເນາະ. ແມ່ນ ເບິ່ງກັນກ່ອນ ແລ້ວກໍເວົ້າເລື່ອງຮີດເລື່ອງຄອງແລ້ວ ແບບວ່າຕອນນີ້ເອື້ອຍກໍຍັງເວົ້າຍັງບໍ່ໄດ້ ເພາະວ່າຍັງບໍ່ຮູ້ວ່າເພິ່ນມາແທ້ຫຼືບໍ່ຫັ້ນນະ. ເອື້ອຍກໍເວົ້າເອົາຂະດອງແລ້ວ. ເອົາ ສົມມຸດວ່າເພິ່ນມາ ສົມມຸດວ່າເພິ່ນມາ ເພິ່ນມັກເພິ່ນຮັກອີ່ຫຼີເດ້ ເພິ່ນຢາກໄຫວ້ ມາໄຫວ້ມາຂໍມາແຕ່ງຈັ່ງຊີ້ ເອົາ ກໍເອົາ. ແມ່ນ ເອົາເນາະ. ແມ່ນ ນ້ອງເດືອນກໍຖືວ່າພ້ອມແລ້ວເນາະ. ເນາະ ຕອບບໍ່ໄດ້ເດ້. ແມ່ນ ຕອບບໍ່ໄດ້. ຍັງຕອບບໍ່ໄດ້ ເຂີນ. ເພິ່ນມາແລ້ວເພິ່ນບໍ່ເອົາ ເຮັດຈັ່ງໃດເນາະ? ຢ້ານເພິ່ນມາ ເນາະ ອັນນີ້ກໍເບິ່ງກັນໄປກ່ອນເນາະ. ແມ່ນ. ຈັກໃຜຊິບໍ່ເອົາໃຜແລ້ວເນາະ ເບິ່ງກັນໄປກ່ອນເນາະ. ກັບສອງຝ່າຍເນາະ. ໂດຍ. ອັນວ່າຄືວ່າເອົາ ຕ່າງຄົນຕ່າງມັກຮັກກັນແລ້ວກໍຫ້ວຍເນາະ. ໂດຍ. ມັນກໍຊິມີຫຍັງພີ່ນ້ອງເນາະ. ໂດຍ. ເອົາລະ ໄປຕັດໂທ ມີຈຽງຕາລະ ນີ້ຄລິບນະ ຮະ. ເອົາລະ ຕິດຕາມເບິ່ງ ນີ້ເປາະຍັງໄງ ເພິ່ນມາອີ່ຫຼີ ຈັ່ງເບິ່ງນຳກັນເນາະ. ເປາະຍັງໄງ ຈະ ເວົ້າໄປກ່ອນກໍບໍ່ໄດ້ເນາະ. ເອົາເຂົ້າໄປແກະໃໝ່ ຈະເອົາ ເວົ້າໄປກ່ອນກໍບໍ່ໄດ້ພີ່ນ້ອງ ມີແຕ່ເຮົາລຸ້ນເບິ່ງ ມີແຕ່ຄົບຫາກັນໄປກ່ອນ ຄຸຍກັນໄປກ່ອນເນາະ. ໂດຍ. ເພິ່ນປະມານຈັກປີ ອາຍຸເພິ່ນຈັກປີ? 60 ບໍ່? ແມ່ນ. 60. 60 ປີ. ແມ່ນ. ໂອ້ 60 ປີ ຢູ່ພຸ້ນບໍ່ໄດ້ນັ້ນເດ້. ເພິ່ນບໍ່ໄດ້ເຖົ້າ ບໍ່ໄດ້ເຖົ້າເດ້. ແມ່ນ 60 ເພິ່ນບໍ່ໄດ້ເຖົ້າ. ບໍ່ຄືລະ ຄົນ ຢູ່ລາວ ຢູ່ເຮົາ ແມ່ນ ອາຍຸເພິ່ນກໍສ່ຳກັບ ແມ່. ເພິ່ນຈະວ່າເຮົາເຖົ້າກວ່າເພິ່ນບໍ່ຈັກ. ແມ່ນ ເອື້ອຍຊິເຖົ້າກວ່າເພິ່ນ. ເອົາອີ່ຫຼີໄດ໋. ແມ່ນ. ຄົນ 60 ຢູ່ພຸ້ນລະ ຢູ່ພຸ້ນເພິ່ນຮັກສາສຸຂະພາບເດ້. ເຫັນບໍ່ ອັນອ້າຍ ອາກາດມັນກໍບໍ່ ອ້າຍອັນນັ້ນມານະ ອ້າຍ ເອື້ອຍບິ້ງ ອ້າຍເພັດນະເດ້. ເຫັນບໍ່ ອ້າຍເພັດກະເທົ່າໃດກໍລາວນະ 58 ບໍ່ຄື 50 ເທົ່າໃດ? ຍັງໜຸ່ມໆຢູ່ເນາະ. 58 ບໍ່ຄື 60 ນີ້ແຫຼະບໍ່? ຂ້ອຍກໍລືມແຫຼະ ຢູ່ໃນຫວ່າງນີ້ແຫຼະເນາະ. 58 ບໍ່ ຄື 50 ເທົ່າໃດນະ ຊິຮອດ 60 ແລ້ວຍັງບໍ່ໄດ້ນັ້ນ. ໂອ້ ຄົນຢູ່ພຸ້ນນີ້ຕ່າງກັນຫຼາຍເດ້. ໂດຍ. ເນາະ ບັດນ້ອງເດືອນຊິໄດ້ໄປຕ່າງປະເທດເນາະ. ຍັງບໍ່ຮູ້ດອກເນາະເອີຍ ວ່າເພິ່ນຊິມາແທ້ຫຼືບໍ່. ເພິ່ນເປັນຄົນລາວເຮົານີ້ບໍ່? ແມ່ນ ກໍເປັນຄົນລາວ. ເພິ່ນຢູ່ໃສແຫຼະ? ວຽງ ຢູ່ວຽງ ຢູ່ວຽງບໍ່? ກະກ່ອນອື່ນກະຂໍອະນຸຍາດຖາມເດີເນາະ ຜິດພາດປະການໃດກະຂໍໂທດຂໍອະໄພ. ຖ້າວ່າເພິ່ນເບິ່ງໃນຄລິບນີ້ກະເນາະ ຖ້າວ່າເພິ່ນເບິ່ງຢູ່ໃນຄລິບນີ້ກະ ຄຳຖາມໃດທີ່ວ່າ ຜິດພາດປະການໃດກໍຂໍໂທດຂໍອະໄພນຳເນາະ. ເພິ່ນຢູ່ວຽງເນາະ. ແມ່ນ. ແຕ່ວ່າຕອນນີ້ນະ ເພິ່ນກໍເປັນສັນຊາດຢູ່ພຸ້ນບໍ່? ເປັນຄົນຢູ່ພຸ້ນບໍ່? ໂດຍ ແມ່ນ. ເປັນຄົນຢູ່ພຸ້ນ ແຕ່ແບບວ່າບ້ານເກີດເມືອງນອນເພິ່ນຢູ່ວຽງເນາະ. ແມ່ນ. ຄົນລາວ. ລາວ ລາວນະ. ຄືເພິ່ນມາ ເພິ່ນກໍມາຢ້ຽມມາຢາມບ້ານເນາະ. ແມ່ນ. ມາຢ້ຽມມາຢາມບ້ານ ແລ້ວກໍກັບໄປຄືເກົ່າ. ແມ່ນ. ອໍ ແລ້ວກັບໄປຄືເກົ່າ. ແຕ່ວ່າເພິ່ນຊິມາຫານ້ອງເດືອນໄປນຳບໍ່ຈັກເນາະ. ຍັງບໍ່ຮູ້ນຳເພິ່ນ ຈັກເພິ່ນຊິມາບໍ່ແທ້ຫຼືບໍ່ ເອື້ອຍກໍຍັງແບບວ່າ ສົມມຸດເພິ່ນມານີ້ ເພິ່ນມາ ສົມມຸດເນາະ. ສົມມຸດ ໂດຍ ສົມມຸດຊິໄດ້ ໂດຍ ແລ້ວເພິ່ນມາ ເພິ່ນເຫັນຕົວຈິງກໍວ່າ ເພິ່ນຊິເອົາແທ້ຫຼືບໍ່ ຍັງບໍ່ຮູ້ ເອື້ອຍ ເຮົາກໍຍັງຕັດສິນໃຈບໍ່ໄດ້. ມາໄຫວ້ມາຂໍບັດນີ້ເນາະ ເພິ່ນເອົານ້ອງເດືອນໄປຢູ່ຕ່າງປະເທດນຳເດ້ເອື້ອຍ. ບໍ່ໄປແລ້ວ. ບໍ່ໄປບໍ່? ແມ່ນ. ແຕ່ວ່າຢາກໄປພຸ້ນເນາະ. ແຕ່ວ່າໄປພຸ້ນບໍ່ໄປເນາະ. ບໍ່ໄປ. ຢ້ານອັນຂີ່ຍົນເມົາເດ້ເນາະ. ຂີ່ຍົນເມົາໄດ໋. ເມົາກັນບໍ່ເຫັນ. ໂອ້ ແຮງເມົາແລ້ວເນາະ. ຢ້ານວ່າເມົາ ຢ້ານເມົາ ຊິເມົາແຕ່ລົດເນາະ. ເນາະ ບໍ່ເຄີຍເດ້ເອື້ອຍ ບໍ່ເຄີຍແລ້ວ. ຂີ່ຍົນເທື່ອເຮົາກໍ ເນາະ. ຖ້າວ່າເມົາຄືລົດ ທາງນີ້ກໍບໍ່ເຄີຍ. ເຮັດຊິເມົາຕື່ມເດ້ ຂ້ອຍວ່າ ເວົ້າແບບວ່າສົມມຸດນີ້ແຫຼະ ຄືຊິເມົາແທ້ນະ. ແຕ່ນັ່ງລົດກໍຍັງເມົາເນາະ. ຄັນວ່າຢູ່ເມົາເດ້ ອາກາດອາຫຍັງມັນຈະວ່າບໍ່ເມົາ. ຈະໄດ້ ອາດຈະຊິເມົາຄືກັນແຫຼະເນາະ. ເວົ້າໄປແຫຼະ ແນວບໍ່ເຄີຍຂີ່ເນາະ. ຂ້ອຍກໍບໍ່ໄດ້ຕ່າງກັບເຈົ້າດອກ. ແຕ່ວ່າກໍເປັນແຄ່ສົມມຸດເນາະ. ໂດຍ. ກະປະມານນັ້ນແຫຼະພີ່ນ້ອງເນາະ. ຄຳຖາມເຮົາມື້ນີ້ກໍບໍ່ມີຫຍັງ ແມ່ນ ຖາມໄຖ່ທາງນ້ອງເພິ່ນເລັກໆນ້ອຍໆແຫຼະເນາະ. ໂດຍ. ມັນຍັງຈັກຊິເວົ້າແນວໃດນະ ມັນຍັງບໍ່ແມ່ນ ຍັງບໍ່ເຫັນນະເນາະ. ຍັງບໍ່ຮູ້ວ່າມັນຊິແມ່ນຈິງຫຼືບໍ່ນະເນາະ ວ່າເພິ່ນມາແທ້ບໍ່ ຫຼືວ່າເພິ່ນບໍ່ມາ. ເພິ່ນມາອີ່ຫຼີເດ້ຊັ້ນ. ກໍມາອີ່ຫຼີກໍມາ ຊິເປັນຫຍັງ. ແຕ່ບໍ່ຮູ້ວ່າເພິ່ນຊິມາແທ້ ຫຼືວ່າເພິ່ນມາຮອດ ແລ້ວວ່າເພິ່ນຊິເອົາບໍ່ ຫຼືເພິ່ນບໍ່ເອົາ ເຮົາກໍຍັງບໍ່ຮູ້ຫັ້ນນະ. ກໍເພິ່ນກໍຄືແບບຮັກແພງຢູ່ ເພິ່ນກໍຢູ່ໄກ ບໍ່ເຫັນໜ້າເຫັນຕາ ເພິ່ນກໍຍັງຊ່ອຍເຮົາໄດ້ສ່ຳນີ້ຫັ້ນນະ. ແຕ່ນ້ອງແດງກໍໄດ້ຂ່າວແລ້ວເນາະ ນ້ອງແດງ. ນ້ອງແດງໄປແລ້ວບໍ່? ຮະ? ໄປແລ້ວບໍ່? ບໍ່ ບໍ່ໄດ້ໄປ ແຕ່ວ່າອັນເຫັນເພິ່ນກໍເອົາກັບຄົນຕ່າງປະເທດນີ້ແຫຼະ. ໂອ້ ບໍ່ທຳມະດາເນາະ ນ້ອງແດງກໍໄດ້. ແລ້ວເພິ່ນກໍບໍ່ ແບບວ່າເພິ່ນບໍ່ໄດ້ອອກຄລິບອອກຫຍັງດອກ. ເພິ່ນແບບວ່າບໍ່ໃຫ້ອອກຄລິບອອກຫຍັງຊີ້ນະ. ໂດຍ. ກໍພໍຮູ້ຂ່າວຢູ່ເນາະ. ໂດຍ ແຕ່ມາຢູ່ນຳກັນ ຮູ້ຂ່າວ ແຕ່ວ່າ ແຕ່ເຮົາກໍເວົ້າຊື່ໆ ເຮົາເວົ້າໂດຍທີ່ແບບວ່າບໍ່ໄດ້ນັ້ນນະ. ໂດຍ. ເຮົາບໍ່ໄດ້ເອົາພາບເອົາຫຍັງມາເວົ້າເດ້. ໂດຍ. ແຕ່ວ່າເວົ້າແບບວ່າເພິ່ນກໍເອົາຄົນຕ່າງປະເທດນີ້ແຫຼະ. ເອົາມາຢູ່ນຳກັນແຫຼະ. ແມ່ນໆ. ໂອ້ ແຕ່ວ່າບໍ່ຮູ້ວ່າໃຜ ພີ່ນ້ອງເອີຍເນາະ. ໂດຍ ໄດ້ຂ່າວຊື່ໆ. ໂດຍ. ແຕ່ວ່າກໍຄືຊິແມ່ນຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ຕົກຂ່າວແລ້ວວະເນາະ. ມີແຕ່ຕິດຕາມນຳກັນໄປເບິ່ງເນາະ ວ່າຊິເປັນແນວໃດ ພີ່ນ້ອງເອີຍ. ທາງນ້ອງເດືອນເພິ່ນຊິມີຂ່າວດີມື້ໃດກະລຸ້ນເບິ່ງນຳກັນເນາະ. ໂດຍ. ແຕ່ວ່າມີຂ່າວດີກະ ແລະຊິຈອບໆຊອງໆເບິ່ງແດ່ ແດ່ເພິ່ນເອົາລົງຫັ້ນແຫຼະເນາະ. ມາໄດ້ເດີ ຄັນມື້ໃດມີຂ່າວດີກໍມາໄດ້. ເພິ່ນມາຂໍມາແຕ່ງຄ່າດອງເທົ່າໃດເອື້ອຍ? ໂອ້ ບໍ່ຮູ້ແລ້ວ. ເລື່ອງຄ່າດອງ ຄ່າດອງນະເນາະ ມີຫຍັງແດ່ເນາະ? ເອີ ກໍມີແຫຼະເນາະ ມີແຫຼະ. ມີບໍ່? ແມ່ນ. ນີ້ແຫຼະ ແຕ່ຍັງບໍ່ຮູ້ວ່າເພິ່ນຊິມາແຕ່ງເຮົາແທ້ຫຼືບໍ່ນະ. ເອົາ ສົມມຸດໄດ້ຊະ ສົມມຸດໄດ້ ສົມມຸດ ສົມມຸດອີກແລ້ວເນາະ. ສົມມຸດອີກແລ້ວ. ຄ່າດອງ ຄ່າດອງເທົ່າໃດອ່ະ? ເນາະ ເທົ່າໃດ? ເວົ້າຄ່າດອງເທົ່າໃດ? ຫຼາຍແລ້ວ. ຮະ? ຫຼາຍແລ້ວ. ຫຼາຍບໍ່? ເອີ ຫຼາຍ. ວ້າວ ເນາະ ເອີ ສູ້ໄຫວຢູ່ບໍ່ບາດນີ້? ເວົ້າຫຼາຍເນາະ. ເອີ ໄຫວ ຄັນເພິ່ນຮັກເອົາແທ້ເພິ່ນກໍໄຫວ. ເອີ ຄັນເພິ່ນຮັກເອົາແທ້ເພິ່ນກໍໄຫວ. ເອີ ກໍຄືເວົ້າແຫຼະ ເລື່ອງຄ່າດອງກະ ໂດຍ ຖ້າວ່າມາພົບພໍ້ກັນນີ້ກໍມັນກໍຕ້ອງມີ ອີ່ຫຍັງເກາະ ຜູ້ໃຫຍ່ເພິ່ນມາເວົ້າກັນເນາະ. ແມ່ນ. ກໍບໍ່ໄດ້ສຸດແລ້ວແຕ່ເຮົາ. ແມ່ນ. ເຮົາເປັນ ໂດຍ ແມ່ຢູ່ ແຕ່ວ່າເຮົາ ໂດຍ. ເຮົາກໍບໍ່ໄດ້ມີສິດເວົ້າເອົາເລື່ອງຄາລອງໄດ້ເດ້. ໂດຍ. ກໍຂຶ້ນຢູ່ກັບຜູ້ໃຫຍ່ເພິ່ນເວົ້າຄືເກົ່າເນາະ. ແມ່ນ. ວ່າທາງບ້ານທາງເມືອງ ຫຼືວ່າເຖົ້າຜູ້ແກ່ເພິ່ນພາເວົ້າຊີ້ນະ ວ່າ ໂດຍ. ວ່າພໍຄວນບໍ່ ຊັ້ນຊີ້ນະ. ໂດຍ ແມ່ນ. ອັນຄືວ່າຊິນັ້ນຫຼາຍກໍບໍ່ໄດ້ເນາະ. ໂດຍ. ອາດຈະມີຜູ້ພາມາເວົ້າຫັ້ນແຫຼະ ເລື່ອງຄາລອງກັບພີ່ນ້ອງເອີຍ. ສົມມຸດວ່າເອື້ອຍເວົ້າໄດ້ ຊິເວົ້າເທົ່າໃດຊະ? ເຮົາເວົ້າເອງນີ້ ສົມມຸດໄດ້ເນາະ. ສົມມຸດອີກແລ້ວ. ໂອ້ຍ ແຮງໄດ້ຫຼາຍເນາະເອີຍເນາະ. ເອີຍ ໄດ້ຫຼາຍເລີຍເນາະ. ລູກສາວເອື້ອຍມີຜູ້ດຽວ ໄດ້ແລ້ວ. ເວົ້າຫຼາຍກໍບໍ່ໄດ້ເນາະ ເອົາສ່ຳຮີດສ່ຳຄອງເພິ່ນ. ແລ້ວຊິວ່າແດ່ເນາະ. ໂດຍ. ມີແຕ່ເບິ່ງນຳກັນແຫຼະ ຊິເປັນແນວໃດກັນເນາະ. ໂດຍ. ເບິ່ງຕໍ່ໄປວ່າຊິເປັນແນວໃດ ແທ້ເພິ່ນຊິມາແທ້ບໍ່ ຫຼືແນວໃດກໍຍັງບໍ່ຮູ້ເນາະ. ກໍມີແຕ່ເພິ່ນບອກແບບນັ້ນ. ບໍ່ແມ່ນເພິ່ນໝັ້ນໄວ້ກ່ອນແລ້ວບໍ່? ຮະ? ເພິ່ນໝັ້ນໄວ້ກ່ອນແລ້ວບໍ່? ບໍ່ໄດ້ໝັ້ນ. ຍັງບໍ່? ຍັງ. ຍັງບໍ່ໄດ້ໝັ້ນເທື່ອ. ຍັງບໍ່? ໂດຍ. ຍັງ. ເອົາ ຈ້າພີ່ນ້ອງເອີຍເນາະ ສ່ຳນີ້ແຫຼະມື້ນີ້ເດີພີ່ນ້ອງເດີ. ສ່ຳນີ້ແຫຼະ. ສ່ຳນີ້ແຫຼະມື້ນີ້ ບໍ່ມີຫຍັງຫຼາຍ. ໂອ້ຍເນາະ ຈັກຊິເວົ້າໃດເນາະ ຖາມຫຍັງນ້ອງໆ ທັງເພິ່ນກໍ ເຂີນເນາະ. ເພິ່ນກໍຕອບໄດ້ຄືກັນເນາະ ເພາະວ່າມັນຍັງບໍ່ຮູ້. ເຂີນ ໂດຍ. ຍັງ ຊິເວົ້າໄປນັ້ນຫຼາຍກໍບໍ່ໄດ້ເນາະ. ໂດຍ. ມັນຍັງບໍ່ທັນ ເຮັດກັນພຸ້ນແຫຼະເນາະ. ແມ່ນ. ເດືອນ 8 ເນາະ ເພິ່ນຊິມາ. ໂດຍ. ເປັນເດືອນ 9 ນີ້ແຫຼະ. ຖ້າວ່າມາເພິ່ນມັກຮັກອີ່ຫຼີກະ ຄືວ່າ ຊິວ່າຈັ່ງໃດ? ທາງນ້ອງກໍຊິເອົາເພິ່ນບໍ່ເນາະ? ນ້ອງເດືອນ ກໍເອົາ ຄັນເພິ່ນເອົາ. ແມ່ນ. ແລ້ວກໍຕ້ອງຟັງເບິ່ງເນາະ. ໂດຍ ຕ້ອງຟັງເບິ່ງ. ຕ້ອງລຸ້ນເບິ່ງແດ່ຊະ ພີ່ນ້ອງ ເບິ່ງເດີ ຮອດມື້ນັ້ນພຸ້ນແຫຼະ ຈັ່ງຊິຮູ້. ເອົາ ດີໃຈນຳເນາະ. ໂດຍ. ຕິດຕາມເບິ່ງນຳກັນ. ທາງນ້ອງນຸ່ງເດ້ຊະ ມີຂ່າວແລ້ວບໍ່ນ້ອງນຸ່ງເນາະ? ຍັງບໍ່ຮູ້ ນ້ອງນຸ່ງຍັງຢູ່ວຽງ. ບໍ່ໄດ້ຢູ່ໃກ້ກັນບໍ່ນ້ອງ ໄປພຸ້ນນະ? ບໍ່ ຢູ່ຄົນລະບ່ອນ. ເພິ່ນເຮັດວຽກຢູ່ໂຮງງານ. ໄປເຮັດວຽກຢູ່ໂຮງງານ ເປັນສາວໂຮງງານນ້ອງນຸ່ງ. ໂອ້ ໂດຍ ເປັນສາວໂຮງງານ. ນ້ອງເດືອນມາເປັນແມ່ບ້ານ ເພິ່ນວ່າສາວໂຮງງານວ່າຊິກິນເຂົ້ານອກຫັ້ນນະ. ຊິຢູ່ຫ້ອງນອກຊີ້ນະເນາະ. ເຊົ່າຫ້ອງຢູ່ ເຮົາບັດຢູ່ກິນນຳເພິ່ນ ອີງຕາມເຮັດວຽກຄືກັນ. ແຕ່ວ່າທາງນ້ອງເດືອນເພິ່ນມາກໍຍັງບໍ່ຮູ້ວ່າຊິໄດ້ໄປມື້ໃດ ຍັງບໍ່ມີກຳນົດເນາະ. ໂດຍ. ມາເບິ່ງນຳເຮືອນນຳຊານກ່ອນເພິ່ນວ່າເນາະ. ໂດຍ. ຍັງຊິເຮັດຫຍັງຕໍ່ອີກເອື້ອຍບັດນີ້ ນຳເຮືອນນີ້? ເລື່ອງເຮືອນນີ້ບໍ່? ຍັງຢູ່ແລ້ວ ຍັງເຮັດຫ້ອງນ້ຳໄວ້ກ່ອນ. ຫ້ອງນ້ຳຊິເຮັດຢູ່ໝ່ອງໃດຫ້ອງນ້ຳ? ແມ່ນ ຢູ່ບ່ອນນັ້ນແຫຼະ ບ່ອນເຮືອນຄົວຫັ້ນແຫຼະ. ໂອ້ ຊິມ້າງຕົວນັ້ນອອກບໍ່? ໂດຍ ຊິມ້າງ ຫຼືວ່າຈັ່ງໃດ ເອື້ອຍກໍຍັງບໍ່ຮູ້. ໃຫ້ມັນໄກອັນນັ້ນເດີ ໄກນ້ຳເດີ. ໂດຍ ໂດຍ ໂດຍ. ມັນໄກນ້ຳ. ຄັນເຮັດທາງນີ້ບໍ່ໄດ້ນະ ຢ້ານເຮົາຢາກປຸກເຮືອນປຸກຊານຕໍ່ໄປຫັ້ນນະ ອະນາຄົດຍັງບໍ່ຮູ້ຫັ້ນນະ. ເບິ່ງເນາະ. ໂດຍ. ຊິປຸກເຮືອນອີກຢູ່ບໍ່ນີ້? ຄິດໄວ້ເອີຍ. ໂອ້ຍ ຄິດບໍ່ແນ່ນອນນະ. ຄິດໄວ້ ຊິປຸກອີກຢູ່ຈັກເອີຍ. ຢ້ານລູກຢ້ານຫຼານນະ. ເພື່ອອະນາຄົດເດ້ເນາະ. ແມ່ນ ອະນາຄົດ ເອື້ອຍບໍ່ໄດ້ວ່າຕອນນີ້ ແມ່ນ ເຜື່ອໄວ້. ເຮັດທາງນີ້ ເອື້ອຍວ່າ ເຮັດຢູ່ໝ່ອງນັ້ນເລີຍເນາະ. ໂດຍ. ນັ້ນເລີຍ. ຫ້ອງນ້ຳເຮືອນຄົວເນາະ ກໍຕ້ອງອອກໄປຫັ້ນເນາະ. ແມ່ນ ເຮັດນ້ຳເຮືອນຄົວ ຄົວ. ແຕ່ສົມມຸດມີຫ້ອງນ້ຳແລ້ວລະ ເອື້ອຍວ່າຊິ ເອື້ອຍຍັງບໍ່ເຊົາໄດ້ ແຕ່ຊິອັດຕອນນີ້ນະ. ເພາະວ່າເອື້ອຍຊິຂາຍເຄື່ອງຢູ່ນີ້ ເອື້ອຍ ຍັງມີທຶນ ຍັງຊິອັດຢູ່ນີ້ບໍ່? ແມ່ນ. ຊິເຮັດຮ້ານຄ້າບໍ່ເອື້ອຍ? ແມ່ນ ຊິເຮັດຮ້ານຄ້າຢູ່ນີ້ເລີຍ. ແຕ່ວ່າໄດ້ຂາຍເຄື່ອງນີ້ ໂດຍ ຊິໄດ້ຂາຍດີປານນ້ອງເດືອນ ເພາະວ່າຄົນບາງເທື່ອຄົນແບບວ່າຍາມໄຮ່ຍາມນາຊີ້ນະ ເຂົາເຈົ້າ ກາຍໄປກາຍມາ. ແມ່ນ ໂດຍ. ແລ້ວເອື້ອຍຊິກໍ່ຂຶ້ນຕົວນັ້ນ ແລະທາງນີ້ເອື້ອຍກໍຊິໃສ່ປະຕູດຶງຄົນລົງຫັ້ນນະ. ແລະທາງນັ້ນກໍຄືການໃສ່ສອງບ່ອນ ແລ້ວກໍເອື້ອຍຄິດຫັ້ນນະ ແຕ່ຊິເຮັດຫ້ອງນ້ຳໄວ້ກ່ອນ ຖ້າເຮົາເວົ້າໄວ້ຍັງບໍ່ມີຕອນນີ້ນະ. ຄິດໄວ້ກ່ອນເນາະ ຄິດໄວ້ກ່ອນ ແມ່ນ ບັດມີງົບມີປະມານພຸ້ນແຫຼະເນາະ ໂດຍ ເຮັດຫ້ອງນ້ຳກ່ອນ ຈຳເປັນຢູ່ຫ້ອງນ້ຳກໍເນາະ ໂອ້ ຈຳເປັນສຸດແລ້ວຫ້ອງນ້ຳ ໂດຍ ຍາມຝົນຍາມຫຍັງຫັ້ນຍາກຫັ້ນນະ ຍາມ ໂດຍ ຍາມນີ້ຍັງວ່າປ່າໄມ້ມັນຕຶບແດ່ເນາະ ຍາມແລ້ງປ່າໄມ້ມັນບໍ່ຕຶບຫ້ວຍ ມັນແຫ້ງເນາະ ໂອ້ ຫາບ່ອນລົງຍາກຢູ່ເດ້ພີ່ນ້ອງເອີຍ ອ້າວ ອີ່ຫຼີເນາະ ແມ່ນ ຍາມນີ້ຍັງວ່າປ່າໄມ້ໄວ້ແບບຫາກຍຸງແຫຼະຍາມນີ້ນະ ໂດຍ ຍຸງ ແນ່ນອນ ແມ່ນ ຍຸງຫຼາຍ ເຮັດຕົວນັ້ນແລ້ວກ່ອນເອ ໂດຍ ເຮັດຕົວນັ້ນແລ້ວກ່ອນ ນ້ຳແຫຼະ ໂດຍ ແລ້ວຈະຊິອັດຕົວນີ້ ເອື້ອຍເວົ້ານະ ເອື້ອຍຍັງບໍ່ຍອມໄດ໋ ເພາະວ່າເອື້ອຍຢາກຫາເງິນຫັ້ນນະ ພໍໄດ້ເລັກໆນ້ອຍໆ ລູກຊີ້ນທຸກຢ່າງກໍບໍ່ໄດ້ຂາຍຄືເກົ່າບໍ່ຊຸມື້ນີ້ ບໍ່ໄດ້ຂາຍໄດ໋ ບໍ່ມີບຸນຍາມນີ້ເນາະ ຍາມແລ້ງເນາະ ໂດຍ ແຕ່ກ່ອນກໍທາງເອື້ອຍເພິ່ນກໍໄປຂາຍລູກຊີ້ນຕາມງານບຸນເນາະ ແມ່ນ ໄປຕະຫຼອດ ກັບນ້ອງເດືອນ ໂດຍ ສະເຫຼັ້ງເດ້ ສະເຫຼັ້ງ ລົດຈັກ ລົດຈັກຫ້າງນັ້ນນະ ນັອກແລ້ວບໍ່? ນັອກແລ້ວເອີຍ ເປັນເຫຼັກເສດແລ້ວ ຂາຍໃຫ້ຫວຽດແລ້ວ ຂາຍໃຫ້ຫວຽດຮຽບຮ້ອຍ ຂາຍໃຫ້ຫວຽດແລ້ວເນາະ ແມ່ນ ເປັນເຫຼັກເສດແລ້ວ ໄດ້ຄັນໃໝ່ແລ້ວບໍ່ບັດນີ້? ບໍ່ໄດ້ ຍັງບໍ່ໄດ້ ຍັງບໍ່ໄດ້ຄັນໃໝ່ບໍ່? ໂດຍ ບໍ່ໄດ້ຈະເອົາຄັນໃໝ່ວ່ານະ ບໍ່ດົນດອກ ເອົາຄືເວົ້າແສນແລ້ວ ອໍ ເພິ່ນຊິບໍ່ຊື້ລົດຈັກ ເວົ້າຫຍອກໃຫ້ຊື່ ໂອ້ຍ ເວົ້າຫຍອກ ຄັນມີລົດຈັກກໍດີເນາະ ຍັງບໍ່ມີ ຈັກປີໃດແລ້ວ ໃຫ້ຫຍັງຄືບໍ່ແສນ ຍັງກວ່າຂອງບໍ່ແສນອີກນະ ໂອ້ຍເນາະ ຊິແມ່ນຊານ ເອົາ 5 ຕື້ເດີ ເດີ ລຸ້ນ 5 ຕື້ພຸ້ນບໍ່ຈັກເນາະ ມີລົດຈັກກໍດີ ບໍ່ໄດ້ແພງເດ້ ລົດບໍ່ແສນນີ້ ໂອ້ຍ ເທົ່າໃດ? ບໍ່ແພງ 200 300 ພຸ້ນບໍ່? ປະມານ ເອົາເປັນເງິນບາດ ໃຫ້ເງິນໄປ 900,000 ນີ້ແຫຼະ ເວົ້າເງິນກີບແດ່ເນາະ ບໍ່ຮູ້ເງິນບາດ ເງິນກີບກະ ແຕ່ກີ້ຊື້ລຸ້ນແຕ່ກີ້ ລຸ້ນນັ້ນຊ່ວງມັນເງິນຂຶ້ນເນາະ ໂດຍ ກໍຕາມເງິນຂຶ້ນ ວ່າ 600 ປາຍນະ 600 ປາຍລ້ານ ໂອ້ ໃຜຊິມີເງິນສ່ຳນັ້ນ 600 ປາຍລ້ານ ແພງ ເອົາແນ່ແຫຼະ ໂອ້ຍ ສົດໆອີກໄດ້ຫັ້ນ ເອົາ 5 6 ຕື້ກໍມີ ໂອ້ ກຳລັງປິດໜີ້ໄດ້ເອື້ອຍ ບໍ່ແສນກະ ຕິດໜີ້ບໍ່? ກຳລັງປິດໜີ້ເດ້ ເອົາ ແຕ່ກີ້ເປັນໜີ້ແຫຼະ ຕອນຊື້ມາໃໝ່ກໍເປັນໜີ້ຄືກັນ ນີ້ຈ່າຍແລ້ວແຫຼະເນາະ ແຕ່ວ່ານີ້ກໍຄ່ອຍຜ່ອນຄ່ອຍຫາໄປແຫຼະ ທີນີ້ກໍມີແຕ່ຫາເງິນເຕີມນ້ຳມັນບາດ ຫາເງິນເຕີມນ້ຳມັນແລ້ວບາດນີ້ ໂດຍ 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 ສູ້ໆເດີ ໂດຍ ເອື້ອຍມີລົດຈັກຂີ່ກໍດີໃຈນະເອື້ອຍນະ ບໍ່ ບໍ່ດອກເອື້ອຍ ບໍ່ເອົາລົດຈັກເບິ່ງຄັກເລີຍ ລາສີຈັບເນາະ ລາສີຈັບໄດ້ໄດ ຄືເຈ້ຄືຫຍັງ ບໍ່ ໄປ ນ້ອງກໍໄດ້ ລົດຈັກກໍໄດ້ກໍດີໃຈແລ້ວເອື້ອຍນະ ບໍ່ໄດ້ຂີ່ໄປຕະຫຼາດ ແຊວກັນໄປພີ່ນ້ອງເນາະ ບໍ່ໄດ້ພໍ້ກັນດົນແລ້ວກະ ໂດຍ ເຫັນເອື້ອຍເພິ່ນມີຄວາມສຸກລ່າເລີງໄປກະດີໃຈນຳເນາະ ໂດຍ ໃຄກວ່າມາແລ້ວກໍໄຫ້ຄືກັນ ເນາະ ໄດ້ກໍໄຫ້ຄືກັນໄດ ໄດ້ກໍໄຫ້ກັນບໍ່? ແມ່ນ ດີໃຈ ເອົາ ໄຫ້ດີໃຈຫັ້ນນະເນາະ ໄຫ້ ຄົນລະແບບເນາະ ດີໃຈແລ້ວກໍນ້ຳຕາໄຫຼ ໂດຍ ໄຫ້ນ້ຳຕາພູມໃຈເດ້ ໂດຍ ໄປຊະ ບໍ່ລົບກວນທາງເອື້ອຍເພິ່ນແລ້ວບາດນີ້ເນາະ ໂດຍ ມີແຕ່ເຮົາກໍຊິໄດ້ເດີນທາງກັບແລ້ວບາດນີ້ພີ່ນ້ອງເອີຍເນາະ ໂດຍ ມາແວະມາຢ້ຽມຢາມຖາມໄຖ່ທາງເອື້ອຍ ໂດຍ ເພິ່ນມື້ນີ້ເນາະ ມີຫຍັງກໍແຈ້ງຂ່າວບອກໄປແດ່ເດີເນາະ ໂດຍ ຖ້າມີຂ່າວດີກໍຢ່າລືມເດີ ໂດຍ ໄດ້ ໄດ້ ມີຂ່າວດີກໍບອກແດ່ ໂດຍ ຄັນເປັນຈິງນະ ໄດ້ ໂດຍ ເອົາ ມາດີໃຈນຳເພິ່ນມື້ນີ້ເນາະ ເຮືອນຊານເຮືອນແປ້ນກະ ໂອ້ຍ ຊິ ນັ້ນແຫຼະພີ່ນ້ອງ ຍັງເຫຼືອແຕ່ຫ້ອງນ້ຳເນາະ ໂດຍ ຕູ້ນີ້ກໍຊື້ໃໝ່ບໍ່ເອື້ອຍ? ແມ່ນ ຊື້ໃໝ່ ໝອນບ່າວແສນຊື້ມາໃຫ້ນັ້ນກໍໄດ້ ໃສ ໝອນນັ້ນບໍ່? ແມ່ນ ທີ່ນອນນະ ນອນນະບໍ່? ຫຼືວ່າຍັງບໍ່ທັນໄດ້ນອນບໍ່? ນ້ອງເດືອນນອນແລ້ວ ແມ່ຍັງແພງໄວ້ຢູ່ ເອົາເມືອຄືນຈະເປັນຫຍັງຊັ້ນນະ ບໍ່ໄດ້ແລ້ວ ບໍ່ນອນຈັກເທື່ອນີ້ ໂອ້ຍ ບໍ່ໄດ້ແລ້ວ ໄປເດີ ເດີ ບັດນີ້ເດີ ໂດຍ ທາງນ້ອງຊິກັບປ່າແລ້ວໄດ໋ບັດນີ້ເດີ ໂດຍ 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 ຜູ້ໃດມີໂອກາດມື້ໜ້າມື້ໃນກະຊິມາຢ້ຽມມາຢາມໃໝ່ ມາຫຼິ້ນນຳໃໝ່ເດີ ໂດຍ ວ່າມາຫຼິ້ນນຳໂລດໄດ໋ມື້ນີ້ໄດ໋ ແມ່ນ ບໍ່ໄດ້ມາວຽກມາງານອີ່ຫຍັງໄດ໋ມື້ນີ້ ຕັ້ງໃຈມາຫຼິ້ນນຳ ໂດຍ ມີຂອງຝາກ າກຂອງຕ້ອນຢູ່ ມີຂອງກະປີ້ງໄກ່ກັບຂະໜົມ. ໂອ້ ກະມາແຫຼະເນາະ ເອື້ອຍກະຢາກໃຫ້ມາດົນໆ ແລ້ວກະຢາກໃຫ້ມານະ. ມາຢ້ຽມມາຢາມຖາມໄຖ່ເບິ່ງເນາະ. ເອື້ອຍມີມື້ນີ້ ວັນນີ້ ເອື້ອຍກໍຄືບໍ່ມີນ້ອງ ເອື້ອຍກໍຊິບໍ່ມີຫັ້ນນະ. ໂດຍ ໂອ້ຍ ກະຄືວ່າແຫຼະ ກັບທາງຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແລ້ວເນາະ. ແມ່ນ ຜູ້ຫຼັກ ຜູ້ໃຫຍ່ ທີ່ສຳຄັນກະ ຖ້າບໍ່ມີນ້ອງກະຜູ້ຫຼັກຜູ້ໃຫຍ່ເພິ່ນກໍຊິບໍ່ເຫັນເອື້ອຍ. ແມ່ນ ເອື້ອຍກໍບໍ່ເຄີຍແບບວ່າລືມ. ຈື່ໄດ້ບໍ່ໃຜ? ຈື່ໄດ້ ຈື່ໄດ້ບໍ່ ອັນຜູ້ໃຫຍ່ຜູ້ນີ້? ຈື່ ຊື່ວ່າຈັ່ງໃດ? ຈັກໜ້ອຍກໍຊິເວົ້າ. ຮະ? ຈື່ ຊື່ຜູ້ໃຫຍ່ ທ່ານຜູ້ໃຫຍ່ທີ່ວ່າເຮັດເຮືອນໃຫ້ນີ້. ແມ່ນ ແມ່ເຄ ແລ້ວພໍ່ຈີແມ່ນບໍ່? ບໍ່ເຄີຍລືມເພິ່ນເລີຍ. ແມ່ເຄ ພໍ່ຈີ ພີ່ນ້ອງເອີຍເນາະ. ແມ່ເຄ ພໍ່ຈີ. ເອື້ອຍກະມີແຕ່ຄຳອວຍພອນອວຍໄຊ. ໂດຍ ປີນີ້ເອື້ອຍກະຍັງບໍ່ເຄີຍລືມເພິ່ນ. ຂໍໃຫ້ເພິ່ນສຸຂະພາບແຂງແຮງເດີ. 2025 ແລ້ວເນາະ ແມ່ເຄ ແລະ ພໍ່ຈີ ໃຫ້ສຸຂະພາບເພິ່ນແຂງແຮງ ໃຫ້ເພິ່ນລ່ຳລວຍຕໍ່ໄປ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ແລ້ວກະທາງບ່າວແສນ ແລະກະທີມງານ ແລະກະທາງພະອາຈານພ້ອມ. ໂດຍ ເອື້ອຍບໍ່ເຄີຍລືມ. ສາທຸ. ໂດຍ ພະອາຈານກໍຝາກໃຫ້ມາຢ້ຽມແດ່ເດີ. ມາຢ້ຽມແຕ່ບ່າວແສນຫຼາຍ. ກໍມາເລື້ອຍຢູ່ເວີຍເນາະ ເພິ່ນກະມາ ເພິ່ນກະໄປວຽກເພິ່ນ ພີ່ນ້ອງ ແລ້ວກະ ໂດຍ ຢາກໃຫ້ເພິ່ນມາ ເພາະວ່າບ່ອນທີ່ນັ່ງທີ່ເຊົາເຮົາກະແບບໄຄແດ່ແລ້ວນະ. ຕອນນັ້ນບັດພະເພິ່ນມາກະຈົນບ່ອນນັ່ງ ຕອນນັ້ນເພິ່ນມາກັບບ່າວຕຽງຕອນແລກໆເນາະ. ໂດຍ ແລກໆກໍມາກັບບ່າວຕຽງ. ແລກໆມາກັບບ່າວຕຽງ ພີ່ນ້ອງເອີຍ. ໂດຍ ບ່າວແສນກໍຢູ່ນີ້ແຫຼະ ແຕ່ກ່ອນກໍເວົ້າອີ່ຫຼີແຫຼະ ພີ່ນ້ອງເນາະ ກໍບໍ່ໄດ້ ເວົ້າອີ່ຫຼີແຫຼະ ກໍບໍ່ໄດ້ຮູ້ກັບອັນ ຍັງບໍ່ໄດ້ຮູ້ກັບພະອາຈານເດ້. ແມ່ນ ຮູ້ມື້ນັ້ນເລີຍ. ແມ່ນ ຮູ້ມື້ນັ້ນເລີຍ ແລ້ວກໍທີ່ໄປທີ່ມາກໍພະອາຈານເພິ່ນກໍມາເລີຍບາດນີ້. ໂດຍ ຢາກໃຫ້ເພິ່ນມາ ຖາມໄປຖາມມາວ່າເຈົ້າຂອງກໍເປັນລູກສິດເພິ່ນຄືກັນບາດນີ້. ໂດຍ ຢາກໃຫ້ເພິ່ນມາ ລູກສິດແບບຕໍ່ໆກັນຫັ້ນນະ ພີ່ນ້ອງເອີຍເນາະ. ໂດຍ ວ່າແລ້ວກໍຕອນແລກກໍບໍ່ໄດ້ຄິດເດ້ວ່າຊິນັ້ນນະ ກໍເຮົາກໍບໍ່ໄດ້ຮູ້ເດ້. ໂດຍ ຮູ້ຄືກັນ ພີ່ນ້ອງເອີຍເນາະ. ໃຫ້ເພິ່ນມາແລ້ວ ແບບວ່າທີ່ພັກທີ່ຢູ່ທີ່ນັ່ງກໍຄືວ່າສະບາຍແລ້ວເນາະ. ແຕ່ກ່ອນນັ້ນບັດ ຖ້າບໍ່ມີພະອາຈານ ແລະກໍບໍ່ມີຜູ້ໃຫຍ່ໃຈດີ ເອື້ອຍກໍບໍ່ໄດ້ປ່ຽນໄປຂະໜາດນີ້ຫັ້ນນະ. ດີໃຈ ເອື້ອຍບໍ່ເຄີຍລືມ ເອື້ອຍຈື່ເບິດ. ເນາະ ກໍດີໃຈນຳບາດນີ້ ມີແຕ່ຄວາມສຸກຄວາມຈະເລີນບາດນີ້ເດີ ໂດຍ ເດີ ຄວາມຮັ່ງຄວາມມີແຫຼະມາບາດນີ້ເດີ. ຄວາມຮັ່ງຄວາມມີ ຄວາມລ່ຳລວຍ. ຕົກບໍ່ເງິນບໍ່ທອງ. ແສນກໍຄືກັນເດີ ແລະກໍທາງນ້ອງພ້ອມກໍຄືກັນ. ໂດຍ ໄປໃສມາໃສກໍໃຫ້ນ້ອງຕະຫຼອດປອດໄພ ໃຫ້ຖືກເລກຫົກໂຕເດີ. ຖືກເລກແລ້ວບາດນີ້. ເອົາເຈ້ຍກັບກະດາດມາຈົດໃຫ້ແລ້ວ. ຮອດມື້ແລ້ວ ເອົາຊັ້ນໄດ້ ບໍ່ຢາກຈັ່ງຊີ້ໄດ້ເດ້. ໄປເລີຍເດີ. ສຳບາຍດີ ຢູ່ດີມີແຮງເດີ. ໂດຍ ໂດຍ ມາເລາະເບິ່ງອີກຈັກນິດຈັກໜ້ອຍກ່ອນ ພີ່ນ້ອງເອີຍເນາະ. ໂທ້ ແຮ່ຊາຍ ອັນດິນຊາຍນີ້ແຕ່ກີ້ເພິ່ນບໍ່ເອື້ອຍ? ແມ່ນ ດິນຊາຍທີ່ບ່າວແສນຊື້ໃຫ້ເດີ. ເຮັດຫ້ອງນ້ຳ ເຮັດຫ້ອງນ້ຳ ຍັງເຫຼືອແຕ່ແຮ່ບາດນີ້ ແຮ່ກໍມີຢູ່ພຸ້ນເນາະ. ເລີຍເພິ່ນນີ້ກໍແປນຄັກເລີຍ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ. ນີ້ເປັນກ້ວຍເນາະ ເພິ່ນກໍປູກກ້ວຍປູກຫຍັງແລ້ວ ພີ່ນ້ອງເອີຍ ນີ້. ເພິ່ນກໍມີທໍ່ຫ້ອງນຸ່ມຫ້ອງນ້ຳແລ້ວ ພີ່ນ້ອງເອີຍ. ຕຽງເພິ່ນກໍບັກໃຫຍ່ເລີຍເນາະ. ນີ້ເກາະອອກມານີ້ກໍຈະເປັນເຮືອນຄົມເຮືອນຄົວ ພີ່ນ້ອງເອີຍ. ເຮືອນຊານນານແປ້ນກໍຍັງໃໝ່ຍັງງາມຄືເກົ່າ ພີ່ນ້ອງເອີຍເນາະ. ເອົາ ດົນໆມາເທື່ອໜຶ່ງກະເຫັນທາງຄອບຄົວທາງເອື້ອຍເພິ່ນຢູ່ດີມີແຮງ ກະເອົາ ດີມຸກດີໃຈນຳ ພີ່ນ້ອງເອີຍເນາະ. ມີການປ່ຽນແປງ ຫຼືວ່າພັດທະນາໄປເມືອໜ້າ ກະດີມຸກດີໃຈນຳເດີ ພີ່ນ້ອງເດີເນາະ. ເອົາ ຜິດພາດປະການໃດກະຂໍໂທດຂໍອະໄພ ທາງບ່າວແສນຊິໄດ້ຂໍຕົວລ່ຳລາໄປກ່ອນແລ້ວ ບັດນີ້ເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ລາແລ້ວ ພີ່ນ້ອງເອີຍ ສະບາຍດີ.